ກິນເຂົ້າຢູ່ໃສແຕ່ລະມື້? ກິນເຂົ້າແມ່ຊື້. ເອີ ຊື້ເນາະ. ໂດຍ. ເອີ ພໍ່ນ້ອງນ້ອຍໄປໃສຊະ? ຢູ່. ເອີ ເພິ່ນບໍ່ໄດ້ໄປໃສບໍ່? ບໍ່. ເອີ ນ້ອງອຸດເພິ່ນກະເນາະ. ໂອ້ ຈະລໍໂຕໃຫຍ່ ພີ່ນ້ອງເອີຍ ນ້ອງນ້ອຍເພິ່ນຂຸດເກັ່ງເດ້ ຈະລໍ. ໃສເມື່ອກີ້ນີ້ເດ້ຊະ ໂຕເມື່ອກີ້ນີ້ ເອົາໄວ້ແລ້ວ. ເອີ ເອົາໄວ້ແລ້ວເນາະ. ອ່ະ ໃສເລາະຫາເບິ່ງ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ມາເຈີກັນອີກຄລິບ EP 2 ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ວ່າຈະເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເນດບ້ານນາ ອີກຄືເກົ່າຄືເດີມ ເຊັ່ນເກົ່າເຊັ່ນເດີມ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ຮ້ອນ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນແຫຼະ ທາງບ້ານເນດກະໄດ້ແບກກະສອບໝາກມ່ວງ ພໍ່ແມ່ພີ່ນ້ອງເອີຍ. ກະສອບໝາກມ່ວງ ແດດມັນຮ້ອນ ພໍ່ແມ່ພີ່ນ້ອງ ກະເລີຍໄປໄດ້ສັກພັກໜຶ່ງກະມາເຊົາເມື່ອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າບັນຍາກາດແດດມັນກະກ້າ ຊ່ວງຕອນນີ້ກະເປັນຊ່ວງບ່າຍ ພໍ່ແມ່ພີ່ນ້ອງເນາະ. ທາງບ້ານເນດກະແວະມາກິນນ້ຳ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຢູ່ພັກເຊົາຢູ່ຮົ່ມຕົ້ນໄມ້ ຫຼືວ່າຕົ້ນຂີ້ເຫຼັກນີ້ເອງ ພໍ່ແມ່ພີ່ນ້ອງເອີຍເນາະ. ທາງບ້ານເນດກະຊິແບກໝາກມ່ວງກັບເມືອເຮືອນ ພໍ່ແມ່ພີ່ນ້ອງເອີຍເນາະ. ກະໜັກເນາະ ເພາະວ່າມັນຫຼາຍ ພໍ່ແມ່ພີ່ນ້ອງ ແລ້ວກະແບກຄົນດຽວເນາະ. ທາງນ້ອງນ້ອຍ ນ້ອງນ້ອຍ ນ້ອງອຸດເພິ່ນກະແບກບໍ່ໄດ້ເນາະ ເພາະວ່ານ້ອງເພິ່ນກະຍັງນ້ອຍ. ດຽວບ້ານເນດກະຊິຂໍແບກເອງ ພໍ່ແມ່ພີ່ນ້ອງເອີຍ. ກະດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໄປ ອຸດນ້ອຍ ຍ່າງໄປ. ດຽວອ້າຍຊິລົງໄປແບກໝາກມ່ວງ. ເອົາ ເອົາ ກວດນ້ຳເອົາ ໃຫ້ນ້ອຍຈັບກ້ອງເນາະ ໃຫ້ນ້ອງນ້ອຍຈັບກ້ອງ ພີ່ນ້ອງເອີຍ. ໄປ ໄປ ລົງນີ້ ນີ້ ມາທາງນີ້ເດີ. ພາບໍ່? ເອີ ພາເຮົາຢູ່ພຸ້ນແຫຼະ ພາເຮົາຢູ່ນອກພຸ້ນ. ເບິ່ງເດີ ເບິ່ງເດີ. ເອົາ ມາ ມາ ຂຶ້ນ. ເອີ ຈັບດີໆເດີ ກ້ອງເຮົາເດີ. ບໍ່ດອກນີ້ ກະສອບໝາກມ່ວງເຮົາກະຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ. ເອົາແມ່ ພາເຮົາອຸດ ມາຊິແບກ ໃຫ້ນ້ອຍຈັບກ້ອງ ໄປ. ຫຼາຍພໍສົມຄວນຢູ່ ພີ່ນ້ອງ. ເອີ ໜັກໆ ໄປ. ແດດຮ້ອນອີ່ຫຼີນີ້ ພີ່ນ້ອງເອີຍເນາະ ທາງບ້ານເຮົາ. ໂອ້ ທາງນີ້ເພິ່ນໄຖຮຸດໄວ້ແລ້ວເນາະ ພໍ່ແມ່ພີ່ນ້ອງ. ເອີ ໂອເຄ ພໍ່ແມ່ພີ່ນ້ອງເນາະ. ໄປ ຍ່າງກັນຕໍ່ ກໍຍັງໄກເຕີບ ພໍ່ແມ່ພີ່ນ້ອງເອີຍ. ເພື່ອຊິຮອດເຮືອນບໍ່ແມ່ນງ່າຍ. ເອີ ມາໜ້ອຍມາ ນຳຫຼັງອ້າຍເດີ. ຈັບດີໆເດີກ້ອງ. ເອີ ພຸ້ນລະ ນ້ອງອຸດເພິ່ນກໍຖ້າຢູ່ພຸ້ນ ພໍ່ແມ່ພີ່ນ້ອງເອີຍເນາະ. ເອີ ເພິ່ນຖ້າຢູ່ຮົ່ມໝາກກະບົກ ຫຼື ຮົ່ມຫຍັງໝາກນີ້ ພໍ່ແມ່ພີ່ນ້ອງເອີຍ. ວ່າແນວກໍບໍ່ຮູ້ເນາະ ຕົ້ນໝາກກະບົກເນາະ ແມ່ນບໍ່? ເອີ ໃຜນອນຢູ່ຖຽງນານີ້ບໍ່? ບໍ່ໜ້ອຍ. ພັກກ່ອນ ພັກກ່ອນ ພັກກ່ອນ. ເອີ ໂອເຄເນາະ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ເຮົາ ແບກໝາກມ່ວງມາ ກະເມື່ອຍ ພໍ່ແມ່ພີ່ນ້ອງເອີຍ ພັກເຊົາຮົ່ມກ່ອນ ຈັກໜ້ອຍກະຊິກັບເຮືອນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກະເດີນທາງຕໍ່ໄປນີ້ກະໃຫ້ຮອດເຮືອນພຸ້ນແຫຼະເນາະ ເພາະວ່າພຸ້ນແຫຼະ ທາງເຮືອນຂອງບ່າວເນີດກະຍັງໄກເຕີບ. ນີ້ກະຈະເປັນຖຽງໄຮ່ຖຽງນາຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ວ່າມາພັກເຊົາໃນຕົ້ນໄມ້ນີ້ແຫຼະເນາະ. ນ້ອງນ້ອຍກະ ໄດ້ບໍ່ນ້ອຍ? ໂອ້ ນ້ອງນ້ອຍເພິ່ນຂຸດຈິລໍເນາະ ໄດ້ບໍ່? ໄດ້. ແຕ່ລະມື້ໄປຢູ່ບໍ່? ບໍ່ໄດ້ໄປ. ແໝ່ ຄືບໍ່ໄປ? ຝົນຕົກ. ຝົນຕົກ. ຝົນຕົກເນາະ. ໂອ້ ນ້ອງອຸດເພິ່ນກະຢູ່ຖຽງໄຮ່ຖຽງນາ ກະ ປຶດ ແດດ ພໍ່ແມ່ພີ່ນ້ອງເອີຍເນາະ ຊິວ່າຈັ່ງໃດ. ບ່າວເນີດກະກັບມາ ດົນໆກັບມາເທື່ອ ກັບມາບ້ານກະຄືແນວນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ເງິນຄຳກຳແກ້ວກະ ເສດຖະກິດມັນກະບໍ່ຄ່ອຍດີ ພໍ່ແມ່ພີ່ນ້ອງເອີຍເນາະ. ການງານມັນກະຫາຍາກ ຢູ່ທາງຝັ່ງລາວເຮົາເນາະ ບໍ່ຄືຢູ່ທາງຝັ່ງໄທ ນີ້ພີ່ນ້ອງເອີຍ. ດຽວຊິຖາມນ້ອງນ້ອຍເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ ວ່າເພິ່ນຢູ່ຈັ່ງໃດເນາະ. ສະບາຍດີພີ່ນ້ອງອີກເທື່ອໜຶ່ງຢູ່ໃນນ້ອງນ້ອຍ. ສະບາຍດີ. ໂອ້ ກິນເຂົ້າຢູ່ໃສແຕ່ລະມື້? ກິນເຂົ້າແມ່ຊື້. ຊື້ເນາະ. ໂດຍ. ພໍ່ນ້ອງນ້ອຍໄປໃສຊະ? ຢູ່. ເພິ່ນບໍ່ໄດ້ໄປໃສບໍ່? ບໍ່. ໂອ້ ນ້ອງອຸດເພິ່ນກະເນາະ. ໂອ້ ຈິລໍໂຕໃຫຍ່ ພໍ່ແມ່ພີ່ນ້ອງເອີຍ. ນ້ອງນ້ອຍເພິ່ນຂຸດເກັ່ງເດ້ ຈິລໍ. ໃສມື້ກີ້ນີ້ເດ້ຊະ ໂຕມື້ກີ້ນີ້? ເອົາໄວ້ແລ້ວ. ເອົາໄວ້ແລ້ວເນາະ. ໃສ ເລາະຫາເບິ່ງອັນນັ້ນມັນດູ ຢູ່ໃສ? ນີ້ໆໆ ຢູ່ນີ້ ນີ້ໆ ເພິ່ນຂຸດຈິລໍ ພໍ່ແມ່ພີ່ນ້ອງ. ຖ້າຝັ່ງໄທເພິ່ນຈະເອີ້ນວ່າຂີ້ໂພມ. ໄຄແນ່ເນາະ ມັນບໍ່ແຂງເນາະ ດິນມັນບໍ່ແຂງ. ຄັນດິນມັນແຂງແລ້ວ ໂອ້ ຂຸດຍາກເລີຍ ພໍ່ແມ່ພີ່ນ້ອງເອີຍ. ບໍ່ມີສຽມອີກເນາະ ເອົາພ້າຂຸດເລີຍ. ນີ້ ພຸ້ນ ນ້ອງນ້ອຍເພິ່ນກະໃຊ້ສຽມ ໃຊ້ພ້າຂຸດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າບໍ່ໄດ້ຖືສຽມມາ ເພາະວ່າໄປເອົາມ່ວງ ເອົາໄປກິນສົ້ມ ເອົາມ່ວງເລີຍ. ເດັດແຂ້ງເດັດຂາມັນ ມັນຊິໄຕໄປ. ເດັດແລ້ວໄປໃສ່ຖົງເດີ ດຽວເມືອຄົວກິນເນາະ. ໃສ່ອີກນີ້ ຫາອີກ ຫາອີກດູ ມີອີກບໍ່? ໂອ້ ມັນບໍ່ໄດ້ລັອກເດ້ນີ້ ຈິລໍນີ້ ພໍ່ແມ່ພີ່ນ້ອງ ມັນບໍ່ໄດ້ຢູ່ລັອກ ຂຸດແປັບດຽວກໍຮອດເນາະ. ບາງໂຕມັນກໍເປັນໂຕໃຫຍ່ຢູ່ເດ້ ພໍ່ແມ່ພີ່ນ້ອງ. ໂອ້ ນ້ອງອຸດເພິ່ນກະໄປຫຼິ້ນບັນໄດເພິ່ນເດີ ເພິ່ນຊິຫາຍຫົວ. ນ້ອງອຸດນີ້ເນາະ ຫຼາຍຄູ່ຫຼາຍຄົນກະອາດຊິຄຸ້ນເຄີຍຢູ່ ພໍ່ແມ່ພີ່ນ້ອງເນາະ. ທາງນ້ອງອຸດນ້ອງນ້ອຍເພິ່ນກະມີທາງຜູ້ຫຼັກຜູ້ໃຫຍ່ເພິ່ນກະເຄີຍຊົດຊ່ອຍເຂົ້າມາຢູ່ ພໍ່ແມ່ພີ່ນ້ອງ ເຮັດເຮືອນເຮັດຊານ ທາງນ້ອງອຸດນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ທາງຊ່ອງທາງຂອງອ້າຍບ່າວຈັນເພິ່ນນັ້ນແຫຼະເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ກະຊິມີປະມານນີ້ເນາະ ກະຊິຂໍຕົວລາຈົບຄລິບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຫາກບ່າວເນີດເຮັດຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີດກໍຂໍໂຕລ່ຳລາໄປກ່ອນ. ທີ່ສຳຄັນ ບ່າວເນີດກໍຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ ບ່າວເນີດກໍຂໍກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ. ພົບເຈີກັນຄລິບໜ້າ. ເອົາ ສຳລັບຄລິບນີ້ ບາຍບາຍ ພໍ່ແມ່ພີ່ນ້ອງເນາະ.